ຜີ. ບໍ່ມີຜີ. ເຈົ້າຄືຮູ້ແທ້? ອ້າວ ບໍ່ຮູ້ເນາະ ເຂົາຝັງຜີໄກ່ພຸ້ນ. ຕຸກແກ. ໂອ້ ຢ້ານເດ້ຂ້ອຍ. ແລງກໍບໍ່ເຫັນຫຍັງ. ໃຫ້ວ່າກັບໄປລະປະ. ຍົມຊິບໍ່ເຫັນຮຸ່ງເດ້ເນາະ. ອໍ ໂຕ ລູກສະໝຸນກໍແລ່ນນຳຫຼັງຍາວໆໄປນີ້ເນາະ. ໂພດໂພ. ອ້າວ ລູກສະໝຸນຈັກໂຕນະ? ເດີ ປາຕຸນເດີ. ໂດຍ ສະບາຍດີທາງນ້ອງກອງມີເພິ່ນເນາະ. ເອົາເນາະ ຕິດອາຕຶ້ມກ່ອນນ້ອງເນາະ. ເອີຍ ຄ່ຳມືດແລ້ວພີ່ນ້ອງເນາະ. ພໍດີມື້ເວັນນີ້ເນາະ ທາງບ່າວເຜິ້ງວ່າຊິພາໃຫ້ນ້ອງເພິ່ນພາໄປເບິ່ງບ່ອນເພິ່ນປັບທີ່ປັບດິນຫັ້ນແຫຼະພີ່ນ້ອງເນາະ. ກະມັນຍັງຮ້ອນແດດ ທາງບ່າວເຜິ້ງບໍ່ໄດ້ຢ້ານແດດພີ່ນ້ອງເນາະ ແຕ່ວ່າໂທລະສັບບໍ່ໄຫວເນາະ ຂໍໂທດຂໍອະໄພນຳຫຼາຍໆ. ເອົາ ແດດບໍ່ຫວັ່ນ ຝົນບໍ່ຖອຍຄືກັນແຫຼະ ຂ້ອຍກໍໄດ້ພີ່ນ້ອງເນາະ. ໂອ້ ດູ ຂ້ອຍຄັກແຕ່ຍາມມື້ແລງເນາະ ອັນນີ້ເນາະ ແນມໄປທາງໃດກໍໂລ່ງສະບາຍຫູສະບາຍຕາເນາະ. ຂຽວແລ້ວ ຍາມເວລາໜ້າຝົນນີ້ພີ່ນ້ອງເນາະ. ເອົາ ກ່ອນອື່ນ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາຍາມຄ່ອຍຄ່ຳລົງແລງກະ ນີ້ແຫຼະພີ່ນ້ອງເນາະ ຢູ່ປ່າມັນພີ້ເນາະ. ໃຫ້ນ້ອງພາລົງໄປເບິ່ງບ່ອນເພິ່ນຟອດດິນເນາະ ເພິ່ນປັບທີ່ຊິເຮັດນາເນາະ. ເອົາ ກໍມີທັງປ້າລຸງ FC ຄອມເມັນມາວ່າ ອ້າວ ເພິ່ນວ່າໃດເນາະ ວ່າຊິໃຫ້ທັງນ້ອງໃຈດີເພິ່ນເບິດເລີຍເນາະ ສົມທົບບ້ານນີ້ ເອົາຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ທີ່ເທົ່າເພິ່ນກໍຈັກຊິເຮັດແນວໃດ ກໍເລີຍໃຫ້ນ້ອງເພິ່ນໄດ້ຄົນເຄິ່ງເນາະ ທາງນ້ອງເພິ່ນກໍຂາດເຫຼືອອີກເລັກນ້ອຍວ່າຊັ້ນຊະເນາະ. ເນາະ ອັນນີ້ເປັນທາງເລີຍບໍ່ນ້ອງ? ໂດຍ. ເຮ ໝໍນີ້ກັດມືເຮົາເຮີ້ຍ. ມັນບໍ່ກັດເຮົາຕິເຮີ້ຍ? ມັນມັກຄົນ ໝາ ມັກຄົນບໍ່? ບໍ່. ສອງໂຕໝາໃຫຍ່. ຮະ ໝາໃຫຍ່ມັກຄົນ. ອ້າຍ ເນາະ ຂ້ອຍບໍ່ກ້າຍ່າງວ່າດອກແນວນີ້ ມັນຊິມັກຂ້ອຍເນາະ. ບໍ່ແມ່ນມັກ ບໍ່ແມ່ນມັກແນວນັ້ນບໍ່? ໂອ້ ເອົາ ພີ່ນ້ອງເນາະ ເຫັນຫຍັງຫັ້ນນະ? ໄດ້ໜູແລ້ວ. ໂອ້ ໝໍຫຼິ້ນການອັນນີ້ ພານອີ່ຫຼີອັນນີ້ເນາະ. ໂອ້ ໄກເຕີບເດ້ພີ່ນ້ອງເນາະ ມີຫ້ວຍຮ່ອງ ຫ້ວຍໜອງ ຄອງລຳທານ. ປາໃຫຍ່ຫາກບໍ່ມີເດ້ເນາະນ້ອງນີ້ເນາະ. ບໍ່ມີ. ມີແຕ່ປາຂໍ້ກັ້ງ ແລ້ວກໍປາ ພວກປາຊິວຫັ້ນນະ ປາຊິວ ປາໂຕນ້ອຍໆຫັ້ນນະພີ່ນ້ອງເນາະ. ເອົ້າ ໃສບ່າວຕູນເພິ່ນຊິມາ? ຕາຍ ແຖວກັນລາວຮ້າຍຫົວເຂົາໂລດບາດພີ່ນ້ອງເນາະ. ໂອ້ ໄກແທ້ນີ້ ບໍ່ໄດ້ໄປຂຸດມັນບໍ່ຈັກນ້ອງ. ກາຍໄປຫັ້ນອີກ ກາຍໄປອີກ. ທ້າຍມັນຊິຄ່ຳແລ້ວນີ້ ຢ້ານເດ້ຂ້ອຍ. ເຈົ້າບໍ່ຢ້ານບໍ່ນີ້ເນາະ ເຂົ້າປ່າລິບໆໄປ. ເຮົາກໍຢ້ານຄືກັນ. ຫັ້ນ ບໍ່ໄປເປັນຫຍັງຊະ? ກໍບໍ່ຢ້ານ ບໍ່ມີຜີປີສາດຫຍັງແຖວນີ້. ຮະ? ບໍ່ມີຫຍັງເກາະ? ບໍ່ມີຜີ. ບໍ່ມີຜີ. ເຈົ້າຄືຮູ້ແທ້? ອ້າວ ບໍ່ຮູ້ເນາະ ເຂົາຝັງຜີໄກ່ພຸ້ນ. ໂອ້ ມັນບໍ່ກ່ຽວໄດ໋ ຊິຝັງຢູ່ໃສກໍໄດ້ເນາະ. ຂ້ອຍໄດ້ຍິນສຽງຫຍັງໜ້ອຍໜຶ່ງ ຂ້ອຍແລ່ນໂປະປະຈະໂລດນີ້. ຈັກຂ້ອຍຈັກນ້ອງກໍມີແລ້ວຊິແລ່ນ. ຕຸກແກ. ໂອ້ ຢ້ານເດ້ຂ້ອຍ. ລາວບໍ່ຢ້ານອີ່ຫຼີບໍ່ນີ້ເນາະ? ລາວເຮັດເອົາ ລາວເຮັດເອົາບໍ່ຢ້ານບໍ່ເນາະ? ດູມັນຈະຂ້ອຍຕື່ນ. ໂອ້ຍ ອ້າຍບໍ່ຢ້ານດອກ ອ້າຍເຮັດຄືຊື່ເອີຍ. ຄືບໍ່? ອ້າຍເຮັດຄືຊື່ໆ. ມັນຊິມືດເດ້ນ້ອງເອີຍ. ໂອ້ ກ້ວຍໃຜມາຕັດໄວ້ນີ້? ກ້ວຍເຂົາຕັດມື້ເວັນນີ້. ໂອ້ ເພິ່ນຖິ້ມເລີຍເດ້ພີ່ນ້ອງເນາະນີ້. ໂອ້ ເສຍດາຍເດ້ເນາະ. ຖ້າວ່າຢູ່ທາງບ້ານເຮົານີ້ ເພິ່ນຊິເອົາໄປຫໍ່ເຂົ້າຕົ້ມເດ້ ຍາມບຸນນີ້. ກໍຄືບໍ່ໃຫ້ເພິ່ນຟອດເປັນທາງໄປເລີຍລະນີ້? ຍັງບໍ່ທັນແລ້ວ ໃຫ້ລາວຟອດກ່ອນ. ອໍ ອັນບ່ອນຂຸດມັນນ້ອງເພິ່ນກໍດຸດຫະໄປເລີຍເນາະ. ໄກເດ້ເຮີ້ຍ ມືດເຂົ້າ ມືດເຂົ້າ. ເຈົ້າໄປຖືໂທລະສັບມາບໍ່? ຖື. ໂອ້ ໄຄຢູ່ຊະ ພໍໄດ້ເປີດແຟລດ. ປາໂທ້ ໂອ້ຍ ຖ້າວ່າມາແຕ່ຕອນກາງເວັນນີ້ ຂ້ອຍດັບໄປສອງເທື່ອແລ້ວໄດ໋ນີ້. ຫັ້ນນະ ສຽງຫຍັງເຮີ້ຍ? ສຽງນົກ. ນົກບໍ່? ໃຊ່ວ່າບໍ່ຢ້ານ. ໂອ້ຍ ອ້າຍເຮັດຄືຊື່ລະ ສ່ຳນີ້ປະຊິຢ້ານ. ປາໂທ້ ຂ້ອຍຍ່າງ ໂອ້ຍ ຫືດຂຶ້ນຄໍເລີຍເດ້ນີ້. ໂອ້ຍ ເປັນຕາໄປຢູ່ບໍ່ລະນີ້ຫະ? ມັນຄືໄກເຂົ້າ ໄກເຂົ້າ ມືດເຂົ້າ ມືດເຂົ້າ. ນີ້ແຫຼະ. ອໍ. ນີ້ເດ້ ຮອດແລ້ວພີ່ນ້ອງເນາະ. ໂອ້ຍ ໂທລະສັບກໍຊິບໍ່ເຫັນຮຸ່ງເລີຍພີ່ນ້ອງເນາະ. ສຽງຈັກຈັ່ນ ສຽງນັກຮ້ອງປະຈຳໝູ່ບ້ານ. ເຈົ້າກໍເຄີຍມາຄ່ຳຈັ່ງຊີ້ຢູ່ບໍ່ນີ້? ບໍ່ ນ້ອງກອງມີ ຫຍັງ? ເຈົ້າກໍເຄີຍມາຄ່ຳແບບນີ້ຢູ່ບໍ່? ຕອນນັ້ນຍັງບໍ່ມີຫ້ອງນ້ຳ ເຄີຍ. ໂອ້ ຕອນຍັງບໍ່ມີຫ້ອງນ້ຳເຄີຍ. ລອງໃຊ້ ໄດ້ພາກັນລອງໃຊ້ເບິ່ງແລ້ວບໍ່ຫ້ອງນ້ຳ? ເພາະວ່າແຕ່ວ່າຫຼາຍມື້ຍັງບໍ່ໄດ້ໃຊ້ຢູ່. ໃຊ້ແລ້ວ. ໂອ້ ອຸ້ຍ ນົກເຮີ້ຍ ນົກ ນົກຫຍັງນະ? ນອນນີ້ນີ້ບໍ່ກິນນີ້ເນາະ? ນີ້ ໝ່ອງນີ້. ຕື່ນເດ້ຂ້ອຍ. ຂ້ອຍກາງຄືນນີ້ຊິບໍ່ພາກັນແລ່ນບໍ່ນີ້? ໂອ້ ເພິ່ນ ໃສອັນນີ້ ເພິ່ນຄືຍັງບໍ່ເຫັນໄດ້ພອດຫຍັງຢູ່ນີ້? ລາວຫາກະອະນາໄມຍັງບໍ່ກ້ຽງ. ອໍ ມື້ວານນີ້ເພິ່ນມາໄຖອອກໜ້ອຍໜຶ່ງຊື່ ໆ. ໂດຍ. ແຕ່ເພິ່ນຊິດຸດລົງໃຫ້ກວ່ານີ້ບໍ່? ໂອ້ໂຕ ຄືກວ້າງແທ້ນີ້. ໃສກວ້າງ? ກວ້າງແຫຼະ. ອໍ ຕາມຈິງເຮົາມາຫັ້ນກໍໄດ້ເນາະ. ອັນເທິງນີ້ເປັນສວນຂອງນ້ອງດອກແຄ ບໍ່ລະ? ໂດຍ ເບື້ອງນີ້ເປັນສວນນ້ອງດອກແຄ ແລ້ວຕົວນີ້ເປັນສວນພໍ່ບ່າວໄກ່. ອໍ ພໍ່ນ້ອງໄກ່ ພໍ່ບ່າວໄກ່ ຂອງອ້າຍເຈົ້າ. ໂດຍ. ໂອ້ ຕົວນ້ອຍນີ້ເນາະ. ໂດຍ ຊິໄຖນີ້ຮອດກົກໄມ້ດູ່ຕົວນັ້ນ. ໂດຍ ຂອງພໍ່ບ່າວໄກ່ ຮອດຕົ້ນໄມ້ຕົວນີ້ ຮອດຕົ້ນດູ່ຫັ້ນ. ບໍ່ແມ່ນ ຕົວນີ້ຄາຫ້ວຍນັ້ນ. ອໍ ມັນມີຮ່ອງເດ້. ອໍ ມີຫ້ວຍຕົວນັ້ນ ໄປຮອດຕົ້ນດູ່ພຸ້ນ ເບື້ອງເທິງແມ່ນເບິດເລີຍຂອງພໍ່ບ່າວໄກ່. ຕົວໃດ? ທາງໜ້າ. ບໍ່ແມ່ນ ຕົວນີ້ຂອງຄົນບ້ານສະມູນ ຕົວນີ້ສວນກ້ວຍຂ້ອຍນີ້. ອໍ ຄາກົກໄມ້ສີຂາວນີ້. ອໍ ຕົ້ນໄມ້ຫຼອນນີ້ເນາະ. ຂຶ້ນໃສ່ຕົ້ນໄມ້ພຸ້ນ ແລ້ວກໍຮອດພຸ້ນ ຄາກົກໄມ້ໄລ່ ເບື້ອງນີ້ລະຂອງຂ້ອຍ. ໂອ້ ຕົວນັ້ນລະຂອງຄົນບ້ານສະມູນ. ໂດຍ. ໂຕວ່າຊິໄຖນີ້ ຄາຮ່ອງຕົວນີ້ລະຂຶ້ນໄປພຸ້ນ ລະຖືກກົກໄມ້ດູ່ຕົວນັ້ນ. ເຖິງກົກໄມ້ດູ່ຕົວນັ້ນ ແລ້ວກໍເລາະຂອງອັນນ້ອງກອງມີ ເອີຍ ກໍນ້ອງດອກແຄລົງມາພຸ້ນເລີຍ. ບໍ່ແມ່ນ ຄາຫ້ວຍຕົວນີ້. ອໍ ຄາຫ້ວຍມານີ້. ໂອ້ ໂດຍ ຕາມຮ່ອມນີ້ເລີຍພີ່ນ້ອງເນາະ ນີ້ເດ້ ຕາມຮ່ອມ. ເບິ່ງປ່າຕົວນັ້ນກໍແມ່ນ ແຕ່ວ່າບໍ່ໄດ້ເອົາແລ້ວເບິ່ງນັ້ນນະ. ໂອ້ ປ່າໄຜ່ຕົວນັ້ນຫັ້ນ. ໂດຍ ຫຼືວ່າປ່າໄຜ່ຕົວລຸ່ມຫັ້ນ? ປ່າໄຜ່ຕົວລຸ່ມຂອງໃຜ? ຕົວນີ້ ຕົວນີ້ ຕົວນີ້ເດ້ ຕົວນີ້ນີ້. ໂອ້ ເຮົາບໍ່ໄດ້ເອົາແລ້ວ. ຕົວນັ້ນກໍແມ່ນ ແຕ່ວ່າຕ້ອງຖາງຕົວນັ້ນນະ. ໂອ້ ຕ້ອງຖາງອີກ. ເອົາໄວ້ປີໜ້າອີກ. ເອົາໄວ້ປີໜ້າອີກ. ໂອ້ ຫຼາຍອີ່ຫຼີເນາະ. ບໍ່ໄດ້ຫຼາຍ. ຊ່ຳນີ້ກໍບໍ່ຫຼາຍຢູ່ ຫຼາຍຫຼາຍເນາະເດີ ນາຍເດີ. ອ້າຍຊິວ່າແນວໃດວະ ຕັ້ງແຕ່ເລາະຮິມປ່ານີ້ ອ້ອມມານີ້ໃສ່ກົກກ້ວຍນີ້ເດ້ນີ້ ຊ່ຳນີ້ເດ້. ແຕ່ວ່າປີໜ້າຫັ້ນ ຄັນບໍ່ມີເງິນກໍຄືຊິບໍ່ໄດ້ເຮັດດອກໄຮ່ ຢາກເຮັດນາຕົວນີ້. ໂອ້ ມັນສະບາຍກວ່ານາເນາະ. ໂດຍ ເພິ່ນຊິເຮັດນາ ມັນມີຫ້ອງນ້ຳເດ້ພີ່ນ້ອງເນາະ. ໂດຍ. ປ້າລຸງເພິ່ນກໍວ່າ ຊ່ອຍນ້ອງກອງມີເພິ່ນກໍຖືກແລ້ວເນາະ ເວລານ້ອງເພິ່ນເຮັດໄຮ່ເຮັດນາກໍເຮັດຊ່ອຍກັນ ແລ້ວກໍກິນນຳກັນຄືເກົ່າເນາະ. ໂດຍ. ທາງປ້າລຸງ FC ເພິ່ນກໍຄອມເມັນມາແບບນັ້ນພີ່ນ້ອງເນາະ. ໂອ້ຍ ເອົາ ກໍອີກມຸມມອງໜຶ່ງກໍວ່າ ເອົ້າ ດິນນ້ອງເພິ່ນກໍຫຼາຍແລ້ວເພິ່ນວ່າເນາະ ຍັງອັນຊິຊ່ອຍນ້ອງເພິ່ນຢູ່ບໍ່ ເຮືອນນ້ອງເພິ່ນກໍມີແລ້ວເພິ່ນວ່າເນາະ. ເອົາ ກໍແລ້ວແຕ່ຈຸດປະສົງຂອງຜູ້ໃຫຍ່ເພິ່ນພີ່ນ້ອງເນາະ. ຄືຊີ້ແຫຼະນີ້ ນ້ອງເພິ່ນກໍມາປູກມັນເນາະ ຄຳວ່າຖາງນີ້ກໍຈັກຊິຈັກປີເດ້ນີ້ ສົມມຸດຖາງຕົວນີ້ນີ້ ປະມານຈັກປີ ຈັກຊິແປນໝົດເລີຍເນາະ ປີໜຶ່ງໄດ້ບໍ່? ຮອດປີພຸ້ນແລ້ວເນາະ. ຮະ? ຮອດປີພຸ້ນແລ້ວ ແຕ່ຕ້ອງຮັກສາມັນ. ໂອ້ ຖ້າວ່າເຮົາບໍ່ຖາງຕະຫຼອດ ມັນກໍຂຶ້ນໃໝ່ຕະຫຼອດແຫຼະເນາະ. ຂຶ້ນມາໃໝ່ຕະຫຼອດ. ໂດຍ ອັນບາດນີ້ເພິ່ນຊິໄຖແນວໃດລະ ເພິ່ນຊິໄຖຖົມລົງບໍ່ ຫຼືວ່າໄຖຕັກລົງພຸ້ນເລີຍ? ໄຖອະນາໄມແລ້ວລາວກໍຊິໄຖລອຍ ໄຖລອຍແລ້ວລາວກໍແລ້ວ. ໂອ້ ໄຖລອຍໃຫ້ມັນເປັນພຽງກັນເລີຍ ໄຖນີ້ນະພີ່ນ້ອງ ສະຫຼົບລົງເນາະ. ຄືບໍ່ໃຫ້ເພິ່ນໄຖແບບວ່າ ລົງໄປແລ້ວເຮັດມັນໜ້າພຽງຫັ້ນນະ ມັນກໍນ້ຳກໍບໍ່ຢູ່ເດ້ເນາະ. ມັນກໍຕ້ອງເຮັດເປັນສະໄລພີ່ນ້ອງເນາະ ເພາະວ່ານ້ອງເພິ່ນຊິເຮັດໄຮ່ເນາະ ປູກເຂົ້າບໍ່ໄດ້ ເພາະວ່ານ້ຳບໍ່ຢູ່ເດ້ເນາະ. ຍາມນີ້ນ້ຳຫ້ວຍບໍ່ມີແມ່ນບໍ່ລະ? ມີຢູ່. ມີໜ້ອຍໜຶ່ງບໍ່? ເອົາພີ່ນ້ອງເນາະ ມື້ນີ້ເພິ່ນມາອະນາໄມ ມື້ອື່ນນີ້ເພິ່ນຊິມາລົງມືໄຖໃຫ້ອີກແມ່ນບໍ່? ໂດຍ. ຖ້າເພິ່ນຊິບໍ່ຕົວະອີກມື້ນີ້ເນາະ ມື້ອື່ນເນາະ. ໂຕ ມືດແລ້ວພີ່ນ້ອງເນາະ ໂທລະສັບເລີ່ມຊິບໍ່ເຫັນແລ້ວ. ສຽງຈັກຈັ່ນເລໄລກໍ ຢູ່ຊຸມນີ້ກໍຄ້າຍໜຶ່ງ ຢູ່ຊຸມນີ້ກໍຄ້າຍໜຶ່ງ ຢູ່ຊຸມນີ້ກໍຄ້າຍໜຶ່ງ. ບໍ່ແມ່ນ. ຮະ? ເບິ່ງອັນຂອງເຂົາ. ບໍ່ແລ້ວ ອັນເວົ້າແມ່ນຈັກຈັ່ນຫັ້ນນະ ນັກຮ້ອງປະຈຳໝູ່ບ້ານນະເດ້. ເອົາເບິ່ງ ປ່ຽນເລນກ້ອງກ່ອນພີ່ນ້ອງເນາະ ມືດລະເນາະ ມືດ ຄ່ອຍຄ່ຳລົງແລງກໍບໍ່ເຫັນຫຍັງ. ອ້າຍວ່າກັບປະລະປະ ເນາະ ມັນຊິບໍ່ເຫັນຮຸ່ງເດ້ເນາະ. ໃຄດອກນ້ອງຖືໂທລະສັບມາຢູ່ທາງ ຖ້າວ່າເພິ່ງນີ້ບໍ່ໄດ້ຢ້ານປານໃດພີ່ນ້ອງເນາະ. ແມ່ນຫຍັງ? ທາງອ້າຍບໍ່ໄດ້ຢ້ານປານໃດຫວາ. ບໍ່ໄດ້ຢ້ານຜີນະ. ບໍ່ ມີຫຍັງກໍບໍ່ຢ້ານ. ເຈົ້ານະ. ແມ່ນ ຢ້ານແຕ່ໂທລະສັບດັບຕອນນີ້. ໂອ້ ອັນນີ້ມັນມີນ້ຳບໍ່ນ້ອງ? ນ້ຳໄຫຼລົງນີ້ບໍ່ ບັດຍາມນັ້ນນະ? ນ້ຳຢູ່ ແຕ່ນ້ຳບໍ່ຫຼາຍ. ໂອ້ ນ້ຳບໍ່ຫຼາຍ. ແຕ່ໂຕມີຮ່ອງຫັ້ນ ມັນມີນ້ຳ. ໂດຍ. ເດືອນ 7 ເດືອນ 8. ເດືອນ 7 ເດືອນ 8 ຍັງມີນ້ຳຢູ່ເນາະ. ໂດຍ. ເດືອນ 7 ເດືອນ 8 ກໍກຳລັງ ເຂົ້າກຳລັງຕັ້ງທ້ອງເນາະ ເຂົ້າກຳລັງຕັ້ງທ້ອງ ແລ້ວກໍນ້ຳກໍເລີ່ມແຫ້ງໄປ ແຫ້ງໄປ. ຖ້າຝົນຕົກດີຢູ່ທາງເຊໂປນນີ້ເນາະ ອ້າຍກໍຍັງບໍ່ໄດ້ຮູ້ປານໃດນະ ເພາະວ່າອ້າຍຫາຂຶ້ນມາປີທີ່ແລ້ວນີ້ເນາະ. ຝົນຕົກດີນີ້ລະດູໃດນ້ອງ ເດືອນໃດ? ມັນກໍເປັນບາງປີຄືກັນ. ເປັນບາງປີຄືກັນເນາະ. ໂດຍ. ໂອ້ ປີຝົນຕົກຫຼາຍມັນກໍຫຼາຍ. ແມ່ນ ບາງປີກໍຝົນຫ່າງ ບາງປີກໍຝົນຖີ່ ຊີ້ນະເນາະ. ເດືອນ 6 ເດືອນ 7 ນີ້ ເດືອນ 8 ຝົນຕົກແລ້ວ. ໂດຍ ຕົກເກືອບທຸກມື້ເລີຍເນາະ. ໂດຍ. ໂທ້ ເຮັດໄຮ່ນີ້ ຝົນຕົກກໍໄປເສຍຫຍ້າ ຄັນວ່າຫຍ້າມັນທັນແລ້ວ. ໂອ້. ຄັນຊັ້ນບໍ່ໄດ້ກິນດອກ ເຂົ້າຫັ້ນ. ຄືວ່າເຮົາເຮັດໄຮ່ໂຕປີນີ້ນະ. ໂດຍ. ຝົນຕົກລີນ ເຮົາກໍໄປເສຍຫຍ້າ ບໍ່ໄດ້ຖືເຂົ້າມາ. 4 ໂມງກໍພາກັນກັບ ສອງຄົນແມ່ລູກ. ໂດຍ. ບໍ່ໄດ້ກິນຮອດເຂົ້າ. ເສຍຫຍ້າແບບວ່າ ຖ້າວ່າບໍ່ເສຍຫຍ້ານີ້ ຫຍ້າມັນຂຶ້ນຄຸ້ມມັນກະ ຄັນວ່າມີເງິນປີໜ້າຊິເຮັດນາໂຕນີ້ແລ້ວ. ໂອ້ ຊິເຮັດຮ່ອມນີ້ເນາະ. ໂດຍ ເຮັດ ຮ່ອມທີ່ເຮົາປູກມັນນີ້ ເອີຍ ອັນຂຸດມັນມື້ນັ້ນນີ້ພີ່ນ້ອງເນາະນີ້. ໂອ້ ໄດ້ຢູ່ໄດ໋ນີ້ເນາະ. ຮອດພຸ້ນເດ້. ຖ້າວ່ານ້ຳມັນຊິໄຫຼແຮງແລ້ວ ເວລາໜ້າຝົນຕົກດີກໍໄດ້ ເຂົ້າເຈົ້າກໍໄປເບິດແຫຼະ ນ້ຳຖັ່ງໄປເບິດແຫຼະ. ບໍ່ ມັນບໍ່ໄດ້ແຮງ. ໂອ້ ນ້ຳໄຫຼພໍເອື່ອຍໆບໍ່? ໂດຍ. ໂອ້ໂຫ ເອີ ເພິ່ນຄິດຖືກຢູ່ເດ້ພີ່ນ້ອງ ຄືບໍ່ໃຫ້ເພິ່ນໄຖເລາະແບບນີ້ເນາະ ໄຖເລາະອັນພຽງຕົວນີ້ນະ ຮິມນ້ຳເດ້ ເວລານ້ຳມາແລ້ວກໍດູດຂຶ້ນໃສ່. ອ້າວ ຕ້ອງມີເງິນກ່ອນ. ແລ້ວກໍກັກນ້ຳໄວ້ຫັ້ນນະເນາະ. ເຈົ້າຊິໄປດູດເຮັດຫຍັງອັນນັ້ນນະ ຄືບໍ່ເຮັດນາເລີຍ? ອ້າວ ເຮົາຍັງບໍ່ມີເງິນເດ້. ໂອ້ ຄ່ອຍໆໄປເນາະນ້ອງເນາະ. ໂດຍ. ເຮີ້ຍ ຂ້ອຍຢຽບຫຍັງນະ? ຢຽບກ້ວຍ. ໂອ້ຍ ເພິ່ນຮູ້ເພິ່ນຢຽບຄືກັນເດ້ນີ້ຮະ. ໂອ້ຍ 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 ເຈັບຂາເລີຍເຮີ້ຍ. ໂອ້ຍ ດຽວໆໆ ຂາແພງນະ. ໂອ້ ຜະລິກພີ່ນ້ອງເນາະ ເຈັບເບິດຂາຂ້ອຍ. ໄປໆໆ ຊິມືດກ່ອນ ເຈັບໂຄດ. ປ້າ ເພິ່ງນີ້ເນາະ. ເຈັບອີ່ຫຼີເດ້. ໂອ້ ຍ່າງຜິດລັອກພີ່ນ້ອງເນາະ ຟ້າວໂພດໄດ້ ຍ່າງບໍ່ທັນລາວ. ມື້ວານນີ້ນະ ສອງເທື່ອແລ້ວ ເປັນແບບນີ້. ເຈົ້າກໍຍ່າງກັນຊ້າເລີຍ ເຮັດຄືຊິປົບ. ໃຊ່ວ່າບໍ່ຢ້ານ. ເຮັດຄືຊິປົບຊິແລ່ນ ຂ້ອຍກໍຢ້ານ ຂ້ອຍກໍແລ່ນນຳຫຼັງຢູ່. ບໍ່ນະ ຍ່າງກ່ອນເຈົ້ານະ. ໂອ້ຍ ເຈັບຂາ. ບໍ່ວ່າຊິຍ່າງຊ່ຳນີ້ ເຈົ້າກໍຕາມບໍ່ທັນ. ບ່ຽງບໍ່ ປົກກະຕິອ້າຍກໍເປັນຄົນຍ່າງໄວລະ. ຂ້ອຍເຮັດບາບຈັ່ງຊີ້ເນາະ ຂ້ອຍຄືຂາພິກຂາແພງໄປບາດ. ບໍ່ຕູນບໍ່ຄຽດຈະບໍ່ ບໍ່ເພິ່ນ. ຈັ່ງວ່າແລ້ວຢູ່ນີ້ ມັນຄືຈະວ່າອັນພ້ອມກັນ ພ້ອມກັນ ວ່າໃຫ້ເພິ່ນຍ່າງມານຳລາວ ບໍ່ມາຊ້ຳ. ຮ້າຍຂ້ອຍລະບໍ່ຈັກພີ່ນ້ອງເນາະ. ເຮົາສະວ່າຕາເຮົາແນມນີ້ບໍ່ໄດ້ເຫັນຮຸ່ງເລີຍພີ່ນ້ອງ ເລີ່ມຊິບໍ່ເຫັນແລ້ວ ຍັງລາງໆແຫຼະ ແຕ່ໃນກ້ອງເລນໄກມັນຊິເຫັນໜ້ອຍໜຶ່ງ. ເຈັບ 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 ເຈັບອີ່ຫຼີ. ເຈົ້າແຫຼະພາຍ່າງໄວ. ໂອ້ ນ້ອງກອງມີເຮັດຂ້ອຍແລ້ວພີ່ນ້ອງເນາະ. ບໍ່ເພິ່ງຊຸມຊາມເອງ. ມັນຍ່າງມັນແບບ ໂອ້ ຂ້ອຍຢ້ານບໍ່ທັນເຈົ້າເດ້ເວົ້າ ຍ່າງໄວອີ່ຫຼີ ລໍຕຸຍໆໆໆໄປ ຂ້ອຍກໍຍ່າງນຳຫຼັງ. ໃຊ່ຈະວ່າບໍ່ຢ້ານ. ບໍ່ໄດ້ຢ້ານ ມັນບໍ່ທັນຊື່ໆ. ເອີຍ ເອົາ ພີ່ນ້ອງເນາະ ກໍປະມານນັ້ນລະພີ່ນ້ອງເນາະ. ເຮົາບໍ່ຢ້ານດອກ ເຮົາເຄີຍໄປການຂຽດການຫຍັງ. ໂອ້ ໄປການຂຽດຢູ່ແຖວນັ້ນບໍ່? ແຕ່ກີ້ມັນເປັນໄຮ່ ເຮົາໄປການໝົດ ແຖວສວນໝອກສວນມັນພຸ້ນຈົນຮອດ. ໄປການຕາມສວນມັນນີ້ກໍມີບໍ່ຂຽດເນາະ? ມີ ຍາມຝົນຕົກ. ໂອ້ ແຖວໄຮ່ເຂົາ. ໂດຍ ຮອດໃສກໍໄປ. ຢູ່ເຊກໍໄປ. ຢູ່ເຊບໍ່ເຄີຍໄປ. ໂອ້ ບໍ່ ຍາມຝົນຕົກເລີຍນະ ຍາມເຂົາຈູດໄຮ່ ຂຽດອອກ. ໂດຍ ຢູ່ໃນໄຮ່ເດ້. ໂອ້ ຂຽດຫຼຸດລົງໄປຢູ່ດິນ ໃນຝົນຕົກແລ້ວກໍຂຶ້ນມາຕິ. ໂດຍ. ໂທ້ ມືດເຂົ້າ ມືດເຂົ້າບາດນີ້ ຊິບໍ່ເຫັນຮຸ່ງເລີຍ ທັງຄົນທັງໂທລະສັບບາດນີ້. ໂທ້ ເພື່ອຊິຮອດພີ່ນ້ອງເນາະ ຈົນມືດ. ດ້ຽງເລີຍຂ້ອຍງານນີ້. ຫຍັງ? ຄາດ້ຽງເລີຍ. ບໍ່ເພິ່ງມາຄ່ຳເດ້. ມັນສັກກະໂດດເລີຍເຫລອ? ຈະໄດ້ອັນນັ່ງພັກຕິ. ແລ້ວກັນເລີຍເນາະ ນ້ອງກໍມີແລ່ນປົບປະຂ້ອຍ ລາວບໍ່ໄດ້ຍ່າງ ລາວແລ່ນ. ສະບາຍດີ. ສະບາຍດີ. ຂີ້ຮ້າຍ. ຮຽບຮ້ອຍ ບ່າວຕູນເດ້. ຂີ້ຮ້າຍ. ຮຽບຮ້ອຍ. ລາວແລ່ນປະຂ້ອຍໄດ້. ແລ່ນປະ. ບໍ່ນະ ຂ້ອຍ ສະບາຍດີ ຍ່າງໄວ ລາວກໍຢ້ານບໍ່ທັນ. ຂາພິກໄດ້ ຂາພິກ. ບ່າວເພິ່ງ ຮະ ໃຫ້ແມ່ສາລາເປົ່າ. ບໍ່ ບໍ່ເປົ່າ ຢ່າແລ້ວ. ເປັນຈັ່ງໃດ? ເອົາເປົ່າ ເອົານັ້ນ ເອົາ ຂໍ້ພິກກັນບໍ່? ໂດຍ ມັນກຸ້ຍ. ຂ້ອຍມື້ວານນີ້ກໍແບບນີ້ແຫຼະ ຍ່າງໄປ. ເຈົ້ານະ ໃຫ້ມັນເປົ່າ. ບໍ່ເປັນຫຍັງແມ່ ມັນພິກນິດດຽວ ດຽວມັນກໍຫາຍ. ເອົາ ມັນດີ ມາ ໂອ້ ຂ້ອຍຊິດຶງ ໃຫ້ ຫາຍດອກ ບໍ່ໄດ້ຢູ່. ມັນອັນ ພໍເປັນເປົ່າບໍ່ ກໍພໍເປົ່າໃຫ້. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເກງໃຈ ເກງໃຈ. ບໍ່ ໂອ້ຍ ມັນ ບໍ່ຕ້ອງ ແຕ່ວ່ານັ້ນກໍດຶງໃຫ້ມັນເຂົ້າໂບກເດ້. ບໍ່ ມັນບໍ່ໄດ້ເຖິງວ່າກະລຸຍນະ ມັນເປັນແບບວ່າ ມັນເຄັດຊື່ໆເດ້ໂຕ. ໃຫ້ກອງມີເວົ້າຈະແມ່ສາລາເປົ່າ. ເອີ ໄດ້ຢູ່ ໂອ້ຍ ສ່ຳນີ້ໄກຫົວໃຈອີກເຍອະ. ໂອ້ຍ ຈະເບິ່ງວ່າ ຫັ້ນນະ. ໂອ້ ຫາຍແລ້ວຕູ້ ຫາຍແລ້ວ. ເວົ້າ ອັນນີ້ໄດ໋ ອັນທີ່ແລ້ວຂ້ອຍເຈັບຂໍ້ຂ້ອຍຕອນນັ້ນນະ ຈື່ແລ້ວຫວາ? ໂອ້ຍ ບໍ່ເບິ່ງແລ້ວບວມ ບວມແຫຼະ ບວມໝໍ້ນ້ຳຮ້ອນແລ້ວ. ໂອ້ຍ ດຶງໝໍ້ນ້ຳຮ້ອນນີ້ຄັກເດ້ນີ້. ເອົາ ຢ່າແລ້ວພີ່ນ້ອງເນາະ ວ່າຖ້າເຈົ້າກໍບໍ່ໄປນຳຂ້ອຍ ແລ່ນນຳກົ້ນລາວຕຸຍໆຢູ່. ວ່ານັ່ງລົມນຳປະຕູລົດ. ໂອ້ ເອົາ ຄືມືດແທ້ຊັ້ນນີ້. ເລື່ອງເສົານີ້ນະ ກໍໄດ້ຄຸຍຍາວແດ່ໜ້ອຍໜຶ່ງ. ໂອ້ ແມ່ນ ໂຊລາເຊວບໍ່ມີຫຼອດຢູ່ຂ້າງລ່າງບໍ່? ຈັກແຫຼະ. ບໍ່ມີ. ໂອ້ຍເນາະ ໂອ້ ເຫັນຮຸ່ງຍ້ອນໄຟໂທລະສັບບ່າວຕູນຊື່ເດ້ນີ້. ເຈົ້າບໍ່ມີແຟັດບໍ່? ບໍ່ມີເດ້ຕູ້ເອີຍ. ໂອ້ຍ ມັນຮ້ອນ ມັນບໍ່ມີແຟັດໄດ໋. ພຣມຕະຍາເຈົ້າ ຫັ້ນນະ ພໍໄດ້ເຫັນໂທລະສັບເຈົ້າຢູ່ໄດ໋ວ່າຢູ່. ເບິ່ງຂ້ອຍຫັນໄປເດີ. ໂອ້ຍ ມືດຄຶ້ມຢູ່ພີ່ນ້ອງ. ເອົາເດີ. ຈັກແດ່ນີ້ຊະ ເນາະ. ຊິເປີດ ເອົາໄມ້ ຊິໄດ້ແມ່ມັນ ລາວຫົວຂວັນອັນ ບໍ່ເພິ່ງ ແມ່ເຊື່ອພີ່ ໃສ່ຂາຕັ້ງກ້ອງ. ໄມ້ຂາຕັ້ງກ້ອງ ຂາຕັ້ງກ້ອງຂ້ອຍອັນໜຶ່ງຢູ່ນັ້ນ ຢູ່ທ້າຍລົດລຸງເພິ່ນເກັບຖິ້ມບໍ່ຈັກ ເພາະມັນຫຼຸດອອກຈາກຫົວມັນເດ້ ຫົວມັນເອົາໃສ່ກະເປົາເມືອເຮືອນນຳ ບັດທ້າຍມັນບໍ່ໄດ້ເອົາ ໄອ້ກ້ານມັນນະ. ໄດ້ແບບຊີ້ບັດນີ້ ກໍເລີຍປະດິດເອົານີ້ ບັດນີ້ໄມ້ປີ້ງປານີ້ ຕູ້ລະຫົວຂວັນໄມ້ປີ້ງປາຂ້ອຍ. ໂອ້ ໃຊ້ດີເດ້ບ່າວຕູນ ເວລາເຮົາຈະສຽບໃສ່ກໍໄດ້ ສຽບຈຶກໂລດ. ປັກລົງດິນເລີຍ ປັກລົງດິນເລີຍ. ເອົາແຕ່ດິນແຂງປັກບໍ່ໄດ້ ດິນໂພນນີ້ປັກບໍ່ໄດ້. ເພາະວ່າຊ່ວງໜ້າຝົນຍັງໄຄຢູ່ເດ້ເນາະ. ໂອ້ຍ ໄປໄດ້ທຸກທີ່ເດ້ນີ້. ໂດຍ ສຽບຈຶກໂລດ. ແຂງນີ້ນີ້ ໂອ້ ບັດໄປຂ້ອຍ ເຫັນວ່າກໍໄດ້. ໂອ້ ເນາະ ໂອ້ຍ ລາບແລ້ວບັດນີ້ ຂ້ອຍບໍ່ໄປແລ້ວບັດນີ້. ໃຊ້ຮອດໃຊ້ນັ້ນ. ໂອ້ ຮອດພູຮອດໂຊກ ໝ່ອງອັນເພິ່ນປັບດິນແມ່ນບໍ່? ໂດຍ ໄປບ່ອນເພິ່ນປັບດິນເນາະ. ຂ້ອຍໄປແລ້ວວານນີ້ ວານນີ້. ແຕ່ວ່າມື້ນີ້ນະເພິ່ນບໍ່ມາເນາະ. ໂດຍ. ເຈົ້າຂອງເພິ່ນປັບດິນເນາະ. ມື້ອື່ນເພິ່ນວ່າ ຍັງຂາດອີກ 700,000 ບໍ່ລະ? ຂາດເທົ່າໃດ? 700,000. 700,000. ຂາດ 700,000. ໂດຍ. ຊິເອົາເງິນນ້ອງລ້ຽງ. ກໍຊິຂໍຢືມເງິນນ້ອງລ້ຽງ. ໂດຍ. ເພາະວ່າມື້ເວັນນີ້ມອບໃຫ້ນ້ອງເພິ່ນກັບນ້ອງໃຈດີຄົນລະເຄິ່ງ. ໂດຍ. ວ່າຊິຖາມວ່າບໍ່ໄດ້ກະທັງ ໂດຍ ອັນບໍ່ເພິ່ງ ຄືຈັ່ງວ່າເຫັນແຈ້ງຂ່າວດີນ້ອງ ອັນນີ້ ນ້ອງໃຈດີ ໂດຍ 1 ລ້ານກີບເນາະ. ຮະ ກັບແລ້ວບໍ່? ໂອເຄ ດຽວຕາມມາເດີ. ກິນເຂົ້າກ່ອນລູກ. ພໍດີ 1 ລ້ານກີບ. ກິນເຂົ້າກ່ອນ. ມາ 3,000 ບາດເນາະ. ໂດຍ. ພໍດີໄດ້ຄົນລະ 1 ລ້ານກີບ. ລວມທັງໝົດກໍ 1,980,000 ໄດ້ຕື່ມເປັນ 2 ລ້ານເລີຍ ແຕ່ກໍໃຫ້ນ້ອງເພິ່ນໄດ້ສ່ຳກັນຫັ້ນນະ. ໂດຍ ໂດຍ ໂດຍ. ເຮົາກໍບໍ່ຈັກຊິຈັດສັນແນວໃດເນາະ ກໍເລີຍເອົາຕື່ມໃສ່ເພິ່ນຊະ. ໂດຍ ຕື່ມໃຫ້ທາງນ້ອງໃຈດີເພິ່ນຄົນລະລ້ານ. ຖືວ່າງ່າຍໆ ງົບສົມທົບເຮັດເຮືອນນ້ອງເພິ່ນນີ້ ຢູ່ນຳເຈົ້ານີ້ມີຢູ່ 1 ລ້ານ. ໂດຍ 1 ລ້ານ 1 ລ້ານກີບ ພີ່ນ້ອງເນາະ. ໂດຍ. ດີໃຈນຳຫຼາຍໆ ໂດຍ ເນາະ ນີ້ແຫຼະພີ່ນ້ອງເອີຍ ກໍຊົມຊ່ອຍກັນ. ໂດຍ. ຄົນລະນິດຄົນລະໜ້ອຍ ແຕ່ລະຊ່ອງທາງເນາະ ກໍໃຫ້ທັງນ້ອງເພິ່ນມີເຮືອນມີຊານຢູ່. ໂດຍ. ແມ້ວ່າຫຼັງໃຫຍ່ກໍໃຫ້ມັນດີກວ່າເກົ່າກໍຍັງ ໂດຍ ໄຄເນາະ. ໂດຍ ມີປ້າລຸງ FC ເພິ່ນຄອມເມັນມາຢູ່ວ່າປະມານຈັກເກົ້າຕົ້ນເພິ່ນວ່າເນາະ. ເກົ້າຕົ້ນ ເກົ້າຕົ້ນ ກຳລັງດີ ແລ້ວກໍຈັກສອງຫ້ອງນອນເນາະ ໃຫ້ນ້ອງເພິ່ນຫ້ອງໜຶ່ງ. ໂດຍ. ພໍ່ກັບແມ່ຫ້ອງໜຶ່ງນະ. ເພາະວ່າໜຶ່ງມານີ້ມັນຈະບໍ່ເປືອງຄ່າໃຊ້ຈ່າຍ. ໂດຍ. ງົບມັນບໍ່ບານປາຍນະພີ່ນ້ອງ ພໍດີ. ສ່ຳເກົ້າເສົານີ້ບໍ່ທຳມະດາ ແລ້ວກໍບໍ່ຫຼູຫຼາ ບໍ່ຫວືຫວາເກີນໄປເດ້ ພໍດີ ພໍດີເດ້. ໂດຍ. ແຕ່ວ່າ 12 ຫຼື 15 ຂຶ້ນນີ້ ປາດໂທ້ ບໍ່ເກີນກຳລັງເຮົາຫັ້ນແຫຼະ. ແບບກໍຢ້ານມັນຍາວນານຫັ້ນນະເນາະ ໃກ້ຊິເຂົ້າໜ້າຝົນແລ້ວຫັ້ນນະ. ຄັນວ່າເຮັດກໍ ຄັນແລ້ວໄວກໍໄຄຢູ່ ໜ້າຝົນພໍດີໄດ້ລອງຫຼັງຄາໃໝ່ເລີຍ. ວ່າແລ້ວວ່າເບິ່ງ ອັນນີ້ກໍເວົ້າຕາມງົບວ່າຊັ້ນ. ໂດຍ ຕາມງົບພີ່ນ້ອງເນາະ ຕາມກຳລັງຊັບຂອງທາງຜູ້ໃຫຍ່ເພິ່ນເນາະ. ໂດຍ ຖ້າວ່າເຮົາຊິຢາກເຮັດໃຫ້ວ່າແໜ້ນໜາ ແບບວ່າຄັກແນ່ ຈົນເຫຼື້ອມມາບໆນີ້ກະ ມັນກະເກີນກຳລັງເຮົາເນາະ. ທີມງານກະຈັກຊິຫາມາແຕ່ໃສຄືກັນພີ່ນ້ອງເນາະ. ເອົ້າ ຄັນຊັ້ນທາງບ່າວເຜິ້ງຊິຂໍຕົວລ່ຳລາກ່ອນເດີ ບ່າວຕູນເດີ. ຄືກັນແລ້ວ. ໂດຍ. ກໍມາພັກຜ່ອນແລ້ວ. ໂດຍ ສະບາຍດີ. ໂດຍ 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 ສະບາຍດີທັງພໍ່ຕູ້ແມ່ຕູ້ເພິ່ນພີ່ນ້ອງເນາະ. ເອົາລະ ໄປແລ້ວເນາະ ເອົາເຂົ້າໄມແດ່. ໄປພີ່ນ້ອງເນາະ ໄປກັນເດີບ່າວຕູນເດີ ເນາະ ເນາະ. ສະບາຍດີ ສະບາຍດີເຈົ້າ. ເຮີ້ຍ ໃຜມາເຮີ້ຍ ເຮີ້ຍ ເພິ່ນມາຂາຍຫຍັງນະ? ໂອ້ ໂອ້ ບ້ານສະກີເພິ່ນກໍມາເອົານ້ຳຢູ່ພີ້ເນາະ ນ້ຳພູເດ້ນີ້. ເອົາ ພີ່ນ້ອງເນາະ ສຳລັບຄລິບນີ້ເຮົາເພິ່ງໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ທຸກຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.